ເອີ້ນໄກ່ລະກີກໆບໍ່? ອໍ ບໍ່ແມ່ນກຸກໆໆໆ ບໍ່ແມ່ນບໍ່? ເອີ ລາວເອີ້ນກຸກໆ. ອໍ ຄົນລະເທິງລະເອີ້ນກີກໆໆໆ. ໂອ້ ກະຢູ່ແບບນີ້ກະມີຄວາມສຸກໄປອີກແບບເນາະ. ແມ່ເຖົ້າໄປທາງໃດແມ່ເຖົ້າ? ໄປໄຮ່ ໄປໄຮ່. ໂອ້ ໃສ່ປາຢູ່ພຸ້ນບໍ່? ເອີ ຫ້ວຍ ຢູ່ຫ້ວຍ. ເອີ ໃສ່ປາຢູ່ຫ້ວຍ. ເຈົ້າເປັນບໍ່ເຮັດຕອນນີ້? ບໍ່ເປັນໃດ ບໍ່ເປັນໃດ ໄປໃສ່ຍັງບໍ່ເປັນ ຢ່າເວົ້າຫຍັງ ແຕ່ສານ. ມື້ນີ້ບໍ່ໄດ້ໄປໄຮ່ບໍ່ມື້ນີ້? ເອົາໄປ ມາແລ້ວ ຮູດແລ້ວເຂົ້າໄຮ່ ເຂົ້າໄຮ່ບໍ່ນີ້? ໂອ້ ຮູດເຂົ້າໃໝ່ແລ້ວເນາະ. ຈາໂດຍຕະໄມຫຳ ຈາໂດຍຕະໄມ ມາເອີຍຈາ. ມາແຕ່ໃສ? ຊ່ວຍອາບັງບໍ່? ຫາໜໍ່ໄມ້ເຕັມເລີຍເນາະ. ໜໍ່ໄມ້ ໜໍ່ໄມ້ໄລ່ບໍ່? ລາວບໍ່ຈັກພາສາລາວເດ້. ແມ່ນບໍ່ໜໍ່ໄມ້ໄລ່ເນາະ? ໜໍ່ໄມ້ໄລ່ ໜໍ່ໄມ້ໄລ່ເນາະ ໜໍ່ບັກໃຫຍ່ໜຶ່ງ. ອັນນີ້ເດ້ ເຮີ້ຍ ມາ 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 ມາໄລ່ມາຕິ. ໂອ້ ຕົກໃຈໝົດ. ເປັນ ເຮົາພົບຕາມທາງ ຊາວບ້ານເພິ່ນມາແຕ່ຫາຢູ່ຫາກິນ. ເຮືອນເຂົາຕັ້ງຢູ່ແບບນອກໆໝູ່ເນາະ ແຖວນີ້ ຢູ່ນອກໆໝູ່ຢູ່. ໂອ້ ອັນນີ້ກະ ເຂົ້າໄປແວ່ຖາມພໍ່ໃຫຍ່ເພິ່ນບໍ່ເນາະ. ນີ້ແຖວໆນີ້ມີແຕ່ລາວຜູ້ດຽວໄດ້ຢູ່ເນາະ. ດຽວເຮົາລົງແວ່ຖາມພໍ່ໃຫຍ່ເພິ່ນກ່ອນ. ຂຶ້ນເດີ. ສະບາຍດີທຸກຄົນ ສະບາຍດີທ່ານຜູ້ຊົມເດີ. ບ່າວຈ່ອຍເດີນທາງເຂົ້າສູ່ເຂດເມືອງນອງ ແຂວງສະຫວັນນະເຂດເນາະ. ມາເຫັນເຮືອນແລ້ວ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີ ສະບາຍດີ. ອັນນີ້ເຮືອນຢູ່ເລີຍບໍ່? ເອີ ເຮືອນຢູ່ເລີຍ. ໂອ້ ເຮືອນເຮົາມັນທຸກຍາກ ມັນມີ. ໂດຍ ໂດຍ ໂດຍ. ຢູ່ນອກໝູ່ເນາະ. ເອີ ເຂົ້າເຮືອນໃໝ່. ຂຶ້ນກັບບ້ານໃດເຈົ້າຢູ່ບັດນີ້? ນີ້ບ້ານເກົ່າ. ໂອ້ ອັນນີ້ບ້ານເກົ່າບໍ່? ເອົາອອກແຕ່ບ້ານເກົ່າ. ບ້ານໃດ? ນີ້ລອຍໂຄກຫັ້ນ. ນີ້ກາຍແຕ່ແກ້ງລີນນີ້ ທາງ ໂອ້ ທາງບ່ອນສີ່ແຍກແກ້ງລີນ. ໂດຍ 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 ໂດຍ. ອອກມາຢູ່ນີ້ດົນແລ້ວເດ້ນີ້ເນາະ. ເອີ ເບິ່ງເຮືອນນີ້ 5 ປີເຮົາຢູ່ນີ້ ເຮັດສວນເຮັດອັນນັ້ນ ບໍ່ມີບ່ອນເຮັດ. ຢູ່ຫັ້ນນະ ຢູ່ບ້ານເກົ່າ ບ້ານເກົ່າແລ້ວບໍ່ມີໝ່ອງເຮັດໝ່ອງສ້າງ. ເອີ ບໍ່ມີແຫຼ່ງທຳມາຫາກິນ. ເອີ ບໍ່ມີດິນປຸກສ້າງວ່າຊັ້ນ ບໍ່ມີດິນທຳມາຫາກິນເນາະ. ບໍ່ມີບ່ອນເຮັດສວນເຮັດອັນມັນຕົ້ນມັນຕອກຫັ້ນນະ. ໂອ້ ໂດຍ ເອີ ໂດຍ ນີ້ກໍເຮັດໃໝ່ນີ້ ບ່ອນສວນມາເຮັດເນາະ. ໂອ້ ເອີ ດິນນີ້ດິນເຈົ້າເອງເລີຍຢູ່ນີ້ເນາະ. ເອີ ດິນເຮົາເອງ. ຢູ່ແບບວ່າມາຕັ້ງຢູ່ນີ້ຜູ້ດຽວເລີຍ. ນີ້ໝູ່ ມີໝູ່ຢູ່ນັ້ນເນາະ. ເອີ ນີ້ບ້ານສີ່ຫຼັງ ສີ່ຫຼັງຄາເຮືອນ. ເອີ ກາຍມານີ້ ຫ້າຫຼັງຄາເຮືອນ ຫ້າຫຼັງຄາເຮືອນມາຢູ່ນີ້. ເອີ ຢູ່ບໍ່ມີຟືນບໍ່ມີໄຟເລີຍເນາະ. ເອີ ໂອ້ ມີຟືນມີໄຟແລ້ວ. ໂດຍ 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 ທຸກແລ້ວ. ໂດຍ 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 ຢູ່ ເຂົ້າກໍບໍ່ມີ. ເຮັດໄຮ່ບໍ່ຢູ່ນີ້? ໄຮ່ເຈົ້າທາງຫຼັງພຸ້ນບໍ່? ເອີ ເຮັດໄຮ່ແລ້ວ. ໂດຍ ອໍ ເຮັດໄຮ່ເຮັດມັນຕົ້ນ ມັນຕົ້ນ. ເອີ ຄັນຢູ່ບ້ານເກົ່ານັ້ນແຫຼະໄດ້ໄຟເນາະ. ໄຟ ມີເນາະ ໄຟຟ້າເນາະ. ມີ ມີຢູ່ ມາເຮົາບໍ່ມີເງິນຊື້ນະ. ກໍບໍ່ມີເງິນເຂົ້ານຳເຂົາອີກ. ເອີ ກໍເລີຍມາ ເຂົ້າຢູ່ໄຟ ກໍເລີຍແຍກອອກມາຢູ່ຕ່າງຫາກບັດນີ້ເນາະ. ໂອ້ ຢູ່ຄອບຄົວໜຶ່ງຈັກຄົນຢູ່? ເຈັດຄົນ ຄອບຄົວນີ້ ເຈັດຄົນເລີຍ ລວມລູກພ້ອມ. ເອີ ລູກຫ້າ. ເອີ ພໍ່ແມ່ສອງ. ເອີ ເຈັດຄົນ. ເຮັດໄຮ່ເຮັດສວນເປັນຫຼັກເນາະ. ແລ້ວກະມີນ້ຳ ໄດ້ຍິນສຽງນ້ຳຫ້ວຍ ຫາຢູ່ຫາກິນແຖວນີ້ແຫຼະເນາະ. ເອີ ເຮັດແຖວນີ້ແລ້ວ. ພໍ່ນີ້ຊື່ວ່າໃດ ພໍ່ນີ້ເຂົາເອີ້ນ? ເຈົ້າຊື່ໃດກໍພໍ່ເຈົ້າ ພໍ່ຫຍັງເກາະ? ຊື່ເຮົານີ້ບໍ່? ໂດຍ ໂດຍ. ພໍ່ທຳ. ພໍ່ທັນ. ພໍ່ທຳ. ພໍ່ທຳ. ໂອ້ ລ້ຽງເປັດ ລ້ຽງໄກ່ ລ້ຽງແບ້. ເອີ ລ້ຽງເປັດ ລ້ຽງໄກ່. ເພາະວ່າ ໂດຍ ມີງົວພ້ອມ. ໂດຍ ໂດຍ ໂອ້ ງົວເພິ່ນຕຸ້ຍພີດີງາມຂະໜາດເນາະ. ມີກ້ອງຕີລ່າງລາວ ມີແບ້ ມີໄກ່ພ້ອມເດີ ແພະເນາະ. ນີ້ຄົນລາວນິຍົມລ້ຽງແພະເດີທ່ານຜູ້ຊົມເນາະ ແພະກໍຄືແບ້ເນາະ. ລາວໃສ່ໂຊລາເຊວຢູ່ ນີ້ລາວປູກຝັງ ລາວຈະເຮັດແບບນີ້ເນາະ ແບບຕົ້ນໄມ້ກິນໝາກ ຕົ້ນຫຍັງນີ້ ໂຊລາເຊວລາວ ອັນນ້ອຍໆອັນໜຶ່ງເນາະ. ໝາກກະບົກ ໝາກບົກ ພີ້ຄອກແພະເພິ່ນ ເຮືອນແບ້ ເຮືອນແພະ ຈັກໂຕນີ້ ສາມໂຕ. ເຈົ້າແພະ ລ້ຽງແພະລ້ຽງງ່າຍທ່ານຜູ້ຊົມ ປີໜຶ່ງອອກລູກຫຼາຍເທື່ອ ແຕ່ກະລ້ຽງບໍ່ຈັບ ບາງຄົນກໍອາດຈະເສຍ. ໂອ້ ເກືອໄກ່ພ້ອມ. ໂອ້ ຄັກເກືອໄກ່. ໂອ້ ນີ້ໄກ່ເຈົ້າບໍ່? ໂອ້ ເອີ້ນໄກ່ ເອີ້ນໄກ່ແລ້ວກີກໆບໍ່? ອໍ ໄກ່ ບໍ່ແມ່ນກຸກໆໆໆ ບໍ່ແມ່ນບໍ່? ເອີ ລາວ ເອີ້ນກຸກໆ ກຸກໆ ອໍ ຄົນລາວເທິງລະເອີ້ນກີກໆໆ. ໂອ້ ກະຢູ່ແບບນີ້ກະມີຄວາມສຸກໄປອີກແບບເນາະ. ແມ່ເຖົ້າໄປທາງໃດແມ່ເຖົ້າ? ໄປໄຮ່ ໄປໄຮ່. ໂອ້ ໄປຫາໜໍ່ໄມ້. ໂອ້ ຢູ່ແບບນີ້ກໍມີຄວາມສຸກໄປອີກແບບເນາະ. ຢູ່ແບບ ເອີ້ນວ່າຢູ່ແບບສັນໂດດ ຢູ່ບໍ່ຢູ່ກັບໃຜ ບໍ່ສົນກັບໃຜເນາະ. ເອົ້າ ກັບໃຜແຫຼະ ຈັກຊວນ. ໂດຍ ພົບກັນກັບບ້ານເກົ່າ. ເຈົ້າກໍອາຍຸຫຼາຍແລ້ວເນາະ. ລູກໃຫຍ່ໝົດແລ້ວບໍ່? ເປັນສາວເປັນບ່າວໝົດແລ້ວບໍ່ລູກ? ໄດ້ ໄດ້ແລ້ວບໍ່? ຜູ້ບ່າວຜູ້ໜຶ່ງ. ໂອ້ ຜູ້ສາວຜູ້ໜຶ່ງ. ໂດຍ ເພາະວ່າເຈົ້າອາຍຸຫຼາຍແລ້ວເດ້. ຍັງບໍ່ໄດ້ເຮັດເຮືອນແບບວ່າຢູ່ຕ່າງອີກເນາະ. ບໍ່ໄດ້ເຮັດເຮືອນໃຫຍ່. ເຮັດເຮືອນໃຫຍ່. ໂອ້ ນັ້ນມັນຫຍັງທາງຫຼັງນະ? ພາລູກໄປເບິ່ງໜ່ອຍນະ. ນັ້ນໆ ນັ້ນໆ ແນວຫາກິນ. ມານີ້ ມານີ້. ໂອ້ ນ້ອງແມ່ນຫຍັງນີ້? ມາພີ້ ມາພີ້ ພີ້. ຕອນ. ມາພີ້ ມາພີ້. ເຫັດຕອນ. ມາພີ້ ເຈົ້າມາພີ້. ອຸປະກອນທຳມາຫາກິນລາວໄດ໋ນີ້ເນາະ. ເອີ ກິນໃຊ້ຢູ່ຫ້ວຍນີ້. ໂອ້ ເອີ ເຫັດຕອນ. ເຂົ້າໄປພຸ້ນ ມຸດໄປພຸ້ນ ມຸດເຈົ້າ. ເອົາ. ໂອ້ ເຈົ້າສານເອງເນາະ? ເອີ. ສອງອັນເລີຍ? ສອງອັນເລີຍ. ເອົາ ຍົງສອງອັນເລີຍ ຍົງສອງອັນເລີຍ. ເອົາ. ໂອ້ ໂຕນີ້ໂຕນ້ອຍ ໂຕນັ້ນໂຕໃຫຍ່. ໂຕນ້ອຍໂຕໃຫຍ່. ໂອ້ ໃສ່ປາຢູ່ພຸ້ນບໍ່? ເອີ ຫ້ວຍ. ຢູ່ຫ້ວຍ. ເອີ ໃສ່ປາຢູ່ຫ້ວຍ. ເຈົ້າເປັນບໍ່ເຫັດຕອນນີ້? ບໍ່ເປັນໃດ ບໍ່ເປັນໃດ ໄປໃສ່ຍັງບໍ່ເປັນ ຢ່າເວົ້າຫຍັງແຕ່ ແຕ່ສານ. ເອີ. ໄວ້ຫາປາເນາະ. ເອີ ຫາປາ. ໄດ້ຢູ່ເນາະປາເນາະ. ໂອ້ ບໍ່ຫຼາຍແຫຼະ. ພໍໄດ້ກິນ. ບໍ່ຫຼາຍ ຊະໜຶ່ງຊະນ້ອຍແລ້ວປາ. ພໍຢູ່ແບບນີ້ ຫາຢູ່ຫາກິນນີ້ພໍໄດ້ຢູ່. ລ້ຽງເປັດລ້ຽງໄກ່. ກໍໄດ້. ແຕ່ວ່າເງິນຄຳເດ້ ພໍຫາແບບໃດນີ້ ເງິນຄຳ ເອົາຫຍັງ? ເງິນຄຳ. ໂດຍ. ບໍ່ມີ. ເອົາໄກ່ໄປຂາຍ ເອົາແບ້ໄປຂາຍບໍ່? ເອີ ຄັນໄດ້ ຊື້ເຂົ້າສານກິນ ເຂົ້າໝົດ. ເອີ ຊື້ໄກ່ນີ້ກໍຊື້ເຂົ້າ ຂາຍໄກ່ນີ້ຊື້ເຂົ້າ. ຂາຍໄກ່ຊື້ເຂົ້າ ຂາຍແບ້ຊື້ເຂົ້າ. ຊື້ເຂົ້າ ຂາຍງົວນີ້ຊື້ເຂົ້າ. ໂອ້ ງົວກໍຂາຍບໍ່? ໂອ້ ຂາຍຄັນຫຼາຍ. ນີ້ຈັກໂຕແລ້ວງົວເຈົ້າໄດ້? ມີສອງໂຕ. ໄດ້ງົວສອງໂຕເນາະ. ອໍ ມີ. ຄວາຍບໍ່ມີເນາະ. ເອີ. ບັດລູກຢາກໄດ້ເມຍຢາກໄດ້ນັ້ນ ຂະມັງເດ້. ເອີ ຂະມັງແຫຼະ ຂະມັງແຫຼະ. ຈະໄດ້ລູກໃພ້ເດ້ຊຸມເຈົ້າຈັກໜ່ອຍເນາະ. ອິດກະມັນເດ້ເພິ່ນວ່າເນາະ ອິດກະມັນນະເນາະ. ຂໍອະນຸຍາດຂຶ້ນເບິ່ງໜ້ອຍໜຶ່ງເດີ. ເອີ ຂຶ້ນໆ. ຂໍອະນຸຍາດ ໂອ້ ບັນໄດ ໂອ້ ອັນນີ້ຊານເຮືອນລາວ ລາວກໍເຖົ້າແລ້ວ ພໍ່ໃຫຍ່ເພິ່ນກໍເນາະ. ບ່ອນນອນເພິ່ນແລ້ວນີ້ ຂໍອະນຸຍາດເດີ. ອາຍະລາວແລ້ວຢູ່ເທິງພີ້ ໂອ້. ຢູ່ແບບນີ້ແຫຼະເນາະ. ໂອ້ ໂຊລາເຊວອັນດຽວຫັ້ນແຫຼະ ໂຕໃຫຍ່. ມື້ນີ້ບໍ່ໄດ້ໄປໄຮ່ບໍ່ມື້ນີ້? ເອົາໄປ ມາແລ້ວ. ຮູດແລ້ວເຂົ້າໄຮ່. ຮູດ ເຂົ້າໄຮ່ບໍ່ນີ້? ໂອ້ ຮູດເຂົ້າໃໝ່ແລ້ວເນາະ. ຈາໂດຍຕະໄມຫຳ ຈາໂດຍຕະໄມມາເອີຍຈາ. ເອີຍເອີຍ ນາງຊິວຽງປອງມາທຳໂລຍເຫຍ. ໂອ້ ເພິ່ນເວົ້າກັບໝູ່ ເພິ່ນເວົ້າກັບໝູ່ເພິ່ນໃດ໋. ການເວົ້າຂອງເຜົ່າບລູ ເພິ່ນເວົ້າສຽງດັງ ຕ້ອງເວົ້າສຽງຕະເຄາະແບບນັ້ນແຫຼະ ເວົ້າສຽງແຮງ. ອອນປະໄດ້ຊິໄປຂາຍໄດ້. ຄືອາຍະເພິ່ນກໍມີ ແມ່ອອນຊິເຖົ້າ. ຂຸດຫຍັງເດ້ເນາະ ຫາໜໍ່ໄມ້ບໍ່ ໃສ່ແບບນີ້ເລີຍ. ສູບກວກຢາຄັກເລີຍເນາະ ປຸກໆເນາະ. ຊິຖ່າຍຍັງໄວ້ກໍແອນ ສູບຢາເດ້ ສູບກອກນີ້. ເອົາອາຣເຈາະແກ. ອອນປະຢາ ຢາຈັ່ງໃດ. ມາຊຸດໜ້າ ມາຊຸດໜ້າກ່ອນ ອອນປະ ຊຸດນີ້ຍັງບໍ່ມີເງິນ. ລ້ານເອົາ ເມື່ອໄປຍອດວິວປັງໆເລີຍ ກັບມາເລີຍ. ເພິ່ນວ່າເນາະ ມາຊຸດໜ້າກ່ອນເດີ ຈະມາແວ່ມາຢາມອີກເດີ. ເອີ ໂອ້ ເຮືອນມຸງຫຍ້າເນາະ ຢູ່ບັດນີ້ໂຊລາເຊວກໍນ້ອຍໆນະ. ບໍ່ມີເງິນນີ້ ເຖົ້າ ຊື້ສັງກະສີ. ໂອ້ ເອີ ໃສ່ຫຍ້າ ກ່ຽວຫຍ້ານີ້ໃຊ້ນີ້. ໂດຍ ໃສ່ສັງກະສີກໍໝົດຫຼາຍລ້ານເຕີບ. ເອີ ເອົ້າ ສັງກະສີກໍອັນແພງ ບໍ່ມີເງິນ. ແມ່ນແຫຼະ ຄັນໄດ້ຫຼາຍເງິນກໍແພງກໍພໍ. ໂດຍ ຢູ່ກັນແບບນີ້ເລີຍ. ຂໍຂອບໃຈຫຼາຍເດີ ຂໍຂອບໃຈຫຼາຍ. ດຽວເດີນທາງຕໍ່ກ່ອນ ເຮົາມາພົບພໍ້ເພິ່ນ ພົບພໍ້ເພິ່ນ. ຢູ່ກັນແບບຢູ່ຜູ້ດຽວນະ ຢູ່ສັນໂດດຜູ້ດຽວ. ລາວຍ້າຍແຕ່ບ້ານເກົ່າ ແລ້ວກໍມາຢູ່ບ້ານໃໝ່ເນາະ. ລາວມັກຢູ່ແບບນີ້ເພິ່ນວ່າ ຢູ່ແບບນີ້ມີຄວາມສຸກກວ່າເນາະ. ສູບກອກບໍ່ໄດ້ ສຸບຸນກະ ບາຍບາຍ. ໂດຍ ຂໍຂອບໃຈຫຼາຍ. ນີ້ແຫຼະ ພີ່ນ້ອງເຜົ່າມັງກອງ ເຂດເມືອງນອງ ແຂວງສະຫວັນນະເຂດ. ຕັກນ້ຳໃສ່ແດ່ ມີກະຕຸກກ່ອນ ຕັກນ້ຳ. ອອກຈາກບ້ານສອງເຖົ້າເພິ່ນ ອອກຈາກບ້ານນ້ຳຊຸມເລາະ ມາຊົມວິຖີຊີວິດຕາມທາງຕໍ່. ເຮືອນຊານຂອງພໍ່ແມ່ພີ່ນ້ອງເຜົ່າມັງກອງກໍປະມານນີ້ ມີບ້ານແກ້ງລີດ.